ເຈົ້າໜ້າທີ່ຮົງກົງໄດ້ທຳການຍົກເລີກໜັງສືຜ່ານແດນຂອງບັນດານັກເຄື່ອນໄຫວເພື່ອປະຊາທິປະໄຕຫົກຄົນທີ່ອາໄສຢູ່ປະເທດອັງກິດ ເນື່ອງຈາກການເນລະເທດຕົນເອງ, ໂດຍກ່າວຫາພວກເຂົາເຈົ້າວ່າເປັນບຸກຄົນອັນຕະລາຍຕໍ່ຄວາມໝັ້ນຄົງແຫ່ງຊາດ. ຜູ້ທີ່ຖືກກ່າວຫານັ້ນລວມມີທ່ານ ເນຕັນ ລໍ, ທ່ານ ຄຣິສໂຕເຟີ ມັງເຊລທັດ, ທ່ານ ໄຊມອນ ເຈັງ, ທ່ານ ຈອນນີ ພອກຄາຈີ ແລະ ທ່ານ ໂທນີ ຈອຍ ມິງດາ. First of all, we are not just one measures like cancelling the passport. We have a range of ກ່ອນອື່ນໝົດ, ພວກເຮົາບໍ່ໄດ້ນຳໃຊ້ພຽງແຕ່ມາດຕະການດຽວ, ຄືການຍົກເລີກໜັງສືຜ່ານແດນຂອງພວກເຂົາເຈົ້າ. ພວກເຮົາມີມາດຕະການຕ່າງໆຫຼາຍມາດຕະການ, ຕົວຢ່າງເຊັ່ນ ການສະໜອງທຶນ ຫຼື ການຈັດການທຶນສຳລັບພວກເຂົາຢູ່ພາຍໃຕ້ຂໍ້ຈຳກັດຕ່າງໆເຫຼົ່ານີ້. ດັ່ງນັ້ນ, ນີ້ບໍ່ແມ່ນພຽງແຕ່ອັນດຽວ. ແລະ ຄຳຕອບຂອງຄຳຖາມອື່ນໆຂອງພວກທ່ານແມ່ນວ່າ ປະຊາຊົນທັງໝົດເຫຼົ່ານັ້ນມີສິດໄດ້ຮັບໜັງສືຜ່ານແດນ SAR ພາຍໃຕ້ຂໍ້ກຳນົດການໂຈະຂອງພວກເຮົາ, ເຖິງແມ່ນພວກເຂົາຕ້ອງການຂໍໜັງສືຜ່ານແດນໃໝ່ກໍຕາມ, ຈະບໍ່ມີການອະນຸຍາດອອກໃຫ້. ໃນປີແລ້ວນີ້, ຕຳຫຼວດໄດ້ສະເໜີໃຫ້ລາງວັນ 128,000 ໂດລາ ຕໍ່ໜຶ່ງບຸກຄົນສຳລັບຂໍ້ມູນທີ່ນຳໄປສູ່ການຈັບກຸມພວກເຂົາ, ແລະ ນັ້ນເປັນການດຶງດູດການວິຈານຢ່າງໜັກໜ່ວງຈາກບັນດາລັດຖະບານຕາເວັນຕົກ. ປັກກິ່ງໄດ້ວາງກົດໝາຍຄວາມໝັ້ນຄົງແຫ່ງຊາດທີ່ຄ້າຍຄືກັນຕໍ່ຮົງກົງໃນປີ 2020 ເຊິ່ງໄດ້ລຶບລ້າງຄວາມຂັດແຍ່ງຂອງປະຊາຊົນສ່ວນໃຫຍ່ຢ່າງມີປະສິດທິຜົນ, ລຸນຫຼັງການປະທ້ວງຕໍ່ຕ້ານລັດຖະບານຄັ້ງໃຫຍ່ໃນປີ 2019. ບັນດານັກເຄື່ອນໄຫວຫຼາຍຄົນຖືກຈັບ, ຖືກປິດປາກ ຫຼື ຖືກບັງຄັບໃຫ້ຕ້ອງເນລະເທດຕົນເອງ. ທິບສຸດາ VOA ພະແນກພາສາລາວ, ວໍຊິງຕັນ.